ໃນວັນທີ 29 ຕຸລາ 2025 ໄດ້ມີກອງປະຊຸມສະຫຼຸບການເຄື່ອນໄຫວວຽກງານຊາວໜຸ່ມກະຊວງການເງິນໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການໃນຕໍ່ໜ້າ, ໂດຍການເປັນປະທານຮ່ວມຂອງສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະຫາຍ ນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການເງິນ, ສະຫາຍ ສົມຈິດ ຄຳມຸງຄຸນ ເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມ, ຫົວໜ້າຫ້ອງການກະຊວງການເງິນ, ສະຫາຍ ນາງ ບົວເລິງ ຄິນດວງສະຫວັນ ປະທານສະຫະພັນແມ່ຍິງ, ຮອງຫົວໜ້າຄັງເງິນແຫ່ງລັດ ກະຊວງການເງິນ ແລະ ສະຫາຍ ອຸບັນ ສຸພິດາ ປະທານສະຫະພັນກຳມະບານ, ຫົວໜ້າກົມຈັດຕັ້ງ ກະຊວງການເງິນ. ກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບຜົນງານ 5 ປີ 2021 ຫາ 2025 ແລະ ທິດທາງແຜນການໃນຕໍ່ໜ້າ, ຜ່ານຂໍ້ຕົກລົງວ່າດ້ວຍການຢັ້ງຢືນຂໍ້ແຂ່ງຂັນ 4 ບຸກ ພ້ອມທັງມອບໃບຢັ້ງຢືນ 4 ບຸກ ແລະ ມອບທຸງໄຊນຳໜ້າຂະບວນການແຂ່ງຂັນ 4 ບຸກ ໃຫ້ຄະນະບໍລິຫານງານຊາວໜຸ່ມກະຊວງການເງິນ, ມອບຫຼຽນຊາວໜຸ່ມຕະລຸມບອນໃຫ້ຄະນະນຳກະຊວງການເງິນ, ຄະນະບໍລິຫານງານຊາວໜຸ່ມກະຊວງການເງິນຈຳນວນ 40 ສະຫາຍ ແລະ ຜ່ານຂໍ້ຕົກລົງຮັບຮອງເອົາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວຊຸດທີ 5. ໃນໂອກາດນີ້, ສະຫາຍ ທອງລີ ສີສຸລິດ ໄດ້ມີຄຳເຫັນຕໍ່ກອງປະຊຸມວ່າ, ກອງປະຊຸມສະຫຼຸບຕີລາຄາຜົນງານ 5 ປີໃນໄລຍະຜ່ານມາຂອງຊາວໜຸ່ມກະຊວງການເງິນໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ, ເພາະເປັນທ້າຍສະໄໝຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ກໍຄືແຜນງົບປະມານແຫ່ງລັດ 5 ປີ. ດັ່ງທີ່ຮູ້ແລ້ວວ່າ, ທຸກຂະບວນການຂອງຊາດຂອງພັກຕັ້ງແຕ່ໃດມາ, ຊາວໜຸ່ມໄດ້ເປັນກຳລັງສຳຄັນຕົ້ນຕໍໃນການປະຈັນບານ ແລະ ເປັນກຳລັງໜູນທີ່ໄວ້ວາງໃຈຂອງພັກ. ພ້ອມນີ້, ສະຫາຍ ນາງ ພອນວັນ ອຸທະວົງ ໄດ້ມີຄຳເຫັນວ່າ, ຊາວໜຸ່ມເປັນແຫຼ່ງສະໜອງກຳລັງແຮງສະຕິປັນຍາ ແລະ ເປັນຜູ້ສືບທອດພາລະກິດປະຕິວັດຂອງຊາດຂອງພັກອັນສະຫວ່າງໄສວ ນັ້ນກໍຄືການເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ມີປະຊາທິປະໄຕ, ມີຄວາມຍຸຕິທຳ ແລະ ສີວິໄລ. ດັ່ງນັ້ນ, ຍາມໃດພັກກໍໄດ້ເອົາໃຈໃສ່ສຶກສາອົບຮົມບຳລຸງກໍ່ສ້າງຊາວໜຸ່ມໃຫ້ມີຄຸນທາດການເມືອງໜັກແໜ້ນ ແລະ ຍຶດໝັ້ນຕໍ່ອຸດົມການຂອງພັກ ເພື່ອບັນລຸເປົ້າໝາຍເພື່ອການພັດທະນາ, ເຮັດໃຫ້ປະເທດພວກເຮົາຫຼຸດພົ້ນອອກຈາກສະຖານະພາບຄວາມດ້ອຍພັດທະນາ. ໂອກາດອັນມີຄວາມໝາຍສຳຄັນນີ້, ກອງປະຊຸມໄດ້ມີພິທີຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ແລະ ຕອນທ້າຍກອງປະຊຸມ, ສະຫາຍ ສົມຈິດ ຄຳມຸງຄຸນ ໄດ້ຂຶ້ນມີຄຳເຫັນໂດຍສັງເຂບວ່າ, ກອງປະຊຸມສະຫຼຸບການເຄື່ອນໄຫວວຽກງານຊາວໜຸ່ມກະຊວງການເງິນໃນໄລຍະ 5 ປີ 2021 ຫາ 2025 ແມ່ນໄດ້ສຳເລັດລົງຕາມລະດັບຄາດໝາຍທີ່ວາງໄວ້ຢ່າງຈົບງາມ ແລະ ໄດ້ກ່າວປິດກອງປະຊຸມຢ່າງເປັນທາງການ.